Bass in your face. ຄລິບພົ່ນໄຟແບບນີ້ຕັດຕໍ່ງ່າຍໆ ໄປຕັດຕໍ່ກັນເລີຍ. ຈິ້ມທີ່ແອັບ CapCut ໂປຣເຈັກ ເລືອກຄລິບທີ່ເຮົາຈະມາຕັດຕໍ່ ເລືອກເອົາຄລິບນີ້ເນາະ ເດັກເຂົ້າໄປ ກໍເພີ່ມຄລິບເຂົ້າໄປ ແລ້ວກໍມາແຕະທີ່ຄລິບ ເຮົາມາເລືອກເມນູ ເລືອກເມນູທີ່ ມາທີ່ສະຕິກເກີ ສະຕິກເກີ ແລ້ວກໍເລື່ອນມາຊອກແປວໄຟ ຊອກແປວໄຟ ໃສ່ເນາະ ແປວໄຟນີ້ ນີ້ກໍຈິ້ມໄປທີ່ແປວໄຟ ແລ້ວກໍເລື່ອນລົງມາ ເລື່ອນລົງມາ ເລື່ອນລົງມາ ນີ້ ຈິ້ມມາທີ່ແປວໄຟ ນີ້ເນາະ ເອົາມາໃສ່ ເຮັດນ້ອຍໆກໍໄດ້ເນາະ ເລື່ອນຕາມ ໃຫ້ມັນຖືກມຸມມັນແຫຼະເນາະ. ກະວ່າໄດ້ແລ້ວບໍ່ ຈິ້ມໄປ ແລ້ວເຮົາກໍມາເບິ່ງວ່າມັນຖືກມຸມບໍ່. ຖືກມຸມໄດ້ແລ້ວກໍ ເອົາມາຈິ້ມທີ່ຄລິບ ແບ່ງສາກ ລົບອອກໂຕມັນນັ້ນ ເຮົາກໍມາທີ່ສະຕິກເກີຄືເກົ່າ ເລື່ອນມາ ແປວໄຟໃຫຍ່ ແປວໄຟໃຫຍ່ ໃສ່ເນາະ ແປວໄຟໃຫຍ່ນີ້ ເອົາໂຕນີ້ຊະ. ຈິ້ມເຂົ້າມາ ເຮົາສາມາດປັບໄດ້ເນາະ ມັນຊິຢູ່ໝ່ອງໃດ. ຕິກຖືກເຂົ້າໄປກ່ອນກໍໄດ້ ລອງເບິ່ງ ມຸມຂອງມັນ ຄ່ອຍເລື່ອນເບິ່ງ ແບ່ງສາກ ລົບໄປ ໄປທີ່ສະຕິກເກີຄືເກົ່າ. ເບິ່ງແປວໄຟໃຫຍ່ຢູ່ໃສ ແປວໄຟໃຫຍ່ ແປວໄຟໃຫຍ່ ແບບນີ້ເນາະ. ຊອກມຸມມັນ ຕິກເຂົ້າມາ. ຂະຫຍາຍໃຫຍ່ກໍໄດ້ເນາະ ອັນນີ້ຄ່ອຍໆເລື່ອນໃສ່ໃຫ້ມັນຖືກມຸມ. ໂອ້ ລອງເລື່ອນເບິ່ງ. ຄ່ອຍປັບແກ້ໄຂໃຫ້ມັນຖືກມຸມ. ຄ່ອຍໆ ຄ່ອຍໆປັບໄປເນາະ ໃຫ້ມັນຖືກມຸມມັນ ກົດເບິ່ງ. ເລື່ອນໃຫ້ມັນຖືກ ເລື່ອນໃຫ້ມັນຖືກຕອນເປົ່າເນາະ. ຍັງບໍ່ຖືກຢູ່ ເລື່ອນມາ. ນີ້ ຖືກມຸມໝົດແລ້ວ ຍັງໂຕນີ້ບໍ່ຖືກມຸມ ກໍສາມາດຈັບເລື່ອນໄດ້ເນາະ. ອັນນີ້ໜ້ອຍໜຶ່ງ ຈະໃຫ້ມັນນຽນ. ໃກ້ແລ້ວ ໃກ້ແລ້ວ. ຖືວ່າເຮັດໃຫຍ່ໆ ເຮັດໃຫຍ່ໆກໍໄດ້ເນາະ ອັນນີ້ເນາະ ຕາມໃຈມັກ ເຮັດໃຫຍ່ເຮັດນ້ອຍກໍໄດ້. ປະມານແບ່ງສາກ ຕັດສ່ວນທີ່ເຫຼືອອອກ. ອັນນີ້ກໍໂລໂກ້ກໍປິດອອກເນາະ. ມາເບິ່ງ ຖືວ່າມັນໄດ້ແລ້ວກໍ export ໄປໃຊ້ງານ ລໍຖ້າໃຫ້ມັນໄດ້ກໍກົດສຳເລັດ.